ໂອເຄ ສະບາຍດີເນາະ, ມື້ນີ້ທາງເພຈຂອງເຮົາ ແລະ ທາງແອດມິນຊິມາບອກເລື່ອງກ່ຽວກັບເຄັດລັບ ເຮັດຈັ່ງໃດຈຶ່ງຮຽນພາສາໄດ້ນະ, ວິທີ ເອີ້ນງ່າຍໆວ່າເຄັດລັບເກັ່ງພາສາງ່າຍໆເນາະ. ເຊິ່ງທາງອາຈານເອງກະສັງເກດເບິ່ງເນາະ, ບໍ່ວ່າເຮົາຈະຮຽນພາສາຫຍັງກະແລ້ວແຕ່, ບໍ່ວ່າຄົນລາວຮຽນອັງກິດ ຫຼືວ່າຄົນອັງກິດມາຮຽນພາສາລາວ ຫຼືຮຽນພາສາອື່ນທີ່ຢູ່ໃນໂລກເຮົານີ້ເນາະ, ເອີ້ນວ່າຄົນທີ່ກ້າເວົ້າເນາະ, ກ້າເວົ້າອອກໄປເນາະ ແບບທີ່ບໍ່ອາຍບໍ່ເກງໃຈ, ກະຄົນດັ່ງກ່າວນັ້ນກະຍ່ອມປະສົບຜົນສຳເລັດໄວກວ່າເນາະ. ເອີ້ນວ່າເປັນຄົນທີ່ກ້າຜິດພາດ, ກ້າເສຍປຽບ, ເອີ້ນວ່າເສຍໜ້ານີ້ຈັກໜ່ອຍ, ປ່ອຍກາຍໄປຈັກໜ່ອຍ, ກະເປັນຄົນທີ່ເຮັດຕົວແບບບໍ່ຢ້ານທີ່ຈະເວົ້າຜິດ. ຄົນນັ້ນຈະພັດທະນາພາສາໄດ້ໄວກວ່າຄົນທີ່ອາຍ ຫຼືວ່າ shy ເນາະ. ສະນັ້ນແລ້ວ ສຳລັບຄົນທີ່ຢາກເກັ່ງພາສາເນາະ ແມ່ນໃຫ້ກ້າຝຶກຫັດ, ກ້າເວົ້າອອກໄປ, ພະຍາຍາມຫາໝູ່ຄູ່ທີ່ຮຽນພາສາອັງກິດ ຫຼືວ່າທີ່ພໍໄດ້ພາສາອັງກິດມາສົນທະນານຳ. ບໍ່ຈຳເປັນຕ້ອງເປັນຄົນທີ່ເປັນເຈົ້າຂອງພາສານັ້ນກະໄດ້ເນາະ. ຖ້າມີກະຍິ່ງເປັນການດີ, ຖ້າເຮົາບໍ່ມີ ເຮົາກະຫາໝູ່ທີ່ເຮົາເປັນເພື່ອນເປັນໝູ່ກັນຢູ່ໃນປັດຈຸບັນນີ້ແຫຼະເນາະ, ສາມາດມາຝຶກມາເວົ້າກັນໄດ້ເນາະ, ເວົ້າມື້ລະປະໂຫຍກ ມື້ລະຄຳກະໄດ້ເນາະ. ເຊິ່ງວ່າຕ້ອງເປັນຄົນທີ່ມີ passion ຄືກັນນະ ທີ່ມັກຮຽນພາສາເຊັ່ນດຽວກັນ. ຊິມີດອກໝູ່ເຮົາ 1 ໃນ 10 ຫຍັງກະວ່າໄປເນາະ, ຜູ້ໃດກະມາຝຶກເວົ້າມື້ລະຄຳ ມື້ລະປະໂຫຍກ, ເຊິ່ງກໍຈະເຮັດໃຫ້ເຮົານີ້ ເອີ້ນວ່າລຶ້ງກັບພາສາເນາະ, ລຶ້ງກັບພາສານັ້ນເນາະ. ສຸດທ້າຍກະ ເຮົາກໍສາມາດເປັນຄົນທີ່ເກັ່ງໃນພາສານັ້ນໄດ້ເນາະ. ເຂົາບອກວ່າຜິດພາດນີ້ເປັນບົດຮຽນເນາະ, ຄົນທີ່ບໍ່ເຄີຍຜິດພາດນີ້ ເອີ້ນວ່າຈະບໍ່ມີໂອກາດໄດ້ຮຽນຮູ້ເນາະ. ສຳລັບຄົນທີ່ເຂົາ action ລ້ວນແລ້ວແຕ່ມີການຜິດພາດກັນທັງນັ້ນເນາະ, ເພາະຄົນທີ່ບໍ່ເຄີຍຜິດພາດ ກະຄືຄົນທີ່ບໍ່ເຄີຍເຮັດຫຍັງເລີຍເນາະ. ເອີ້ນວ່າຍິ່ງຜິດພາດຫຼາຍເທົ່າໃດ ຍິ່ງໃຫ້ໃກ້ຄວາມສຳເລັດຫຼາຍຂຶ້ນເທົ່ານັ້ນເລື້ອຍໆ. ສະນັ້ນເນາະ ໃຫ້ກ້າເວົ້າ ກ້າສະແດງອອກເນາະ, ໃຫ້ລົງມືເຮັດເນາະ. ບາງຄົນນີ້ອາຍ ບໍ່ຢາກກ້າເວົ້າ, ໃຫ້ let things in reverse ເນາະ. ຄິດກັບກັນວ່າ ຄືຖ້າເຮົາມີຄົນຕ່າງປະເທດທີ່ມາປະເທດລາວເຮົາມາ ແລະກະພະຍາຍາມເວົ້າພາສາລາວ ເຮົາກະຊິ ເວລາເຮົາຟັງເຮົາກະດີໃຈ. ເຖິງວ່າບາງຄັ້ງມັນອາດຊິຖືກໆຜິດໆ ເຮົາກະພະຍາຍາມຊ່ວຍ correct ໃຫ້ເນາະ. ສະນັ້ນເຮົາຮຽນພາສາອັງກິດກະເຊັ່ນດຽວກັນ, ຖ້າເຮົາຮຽນໃໝ່ໆ ເຮົາກະເລີ່ມຝຶກເວົ້າເລື້ອຍໆເນາະ, ຝຶກຖືກຜິດບໍ່ເປັນຫຍັງເນາະ, ຝຶກ ມັນຊິກາຍເປັນນິໄສ ຫຼື ແລະ ເພາະວ່າການຮຽນພາສາທີ່ງ່າຍ ແລະກະທີ່ໄວທີ່ສຸດ ກະຄືໃຫ້ເອົາຕົວເອງໄປຢູ່ໃນສະຖານະການນັ້ນ. ເຂົາບອກວ່າຄວາມຈຳເປັນນີ້ ເອີ້ນວ່າເຂັນໃຫ້ຄົນເຮົານີ້ພັດທະນາດີຂຶ້ນ. ຖ້າຄົນເຮົາບໍ່ມີຄວາມຈຳເປັນນີ້ ເຮົາກະບໍ່ຄ່ອຍຊິໄດ້ພັດທະນາ ໄດ້ຝຶກຝົນພໍປານໃດ ເພາະມັນສະບາຍຢູ່ແລ້ວນະ. ແຕ່ຖ້າເຮົາເປັນຢູ່ໃນສະຖານະການທີ່ມັນຈຳເປັນ ຕົວຢ່າງວ່າ ໄປຢູ່ກຸ່ມຄົນທີ່ເຂົາເຈົ້າເວົ້າແຕ່ພາສາອັງກິດ ຄັນເຮົາບໍ່ຝຶກເວົ້າ ເຮົາກະບໍ່ໄດ້ ເຮົາກະຈຳເປັນຕ້ອງໄດ້ຝຶກເນາະ. ສະນັ້ນແຫຼະ ຖ້າເປັນໄປໄດ້ກະໃຫ້ຝຶກເອົາຕົວເອງໄປຢູ່ໃນສະຖານະການທີ່ໄດ້ເວົ້າພາສາອັງກິດ. ແຕ່ຖ້າໃນຄົນໃດທີ່ບໍ່ຄ່ອຍມີໂອກາດ ກະບໍ່ເປັນຫຍັງ ຝຶກດ້ວຍຕົວເອງ ສາມາດຝຶກເວົ້າກັບແຟນກັບຫຍັງກະໄດ້ເນາະ, ຝຶກເວົ້າມື້ລະຄຳ ມື້ລະປະໂຫຍກເນາະ. ສຳລັບມື້ນີ້ກະທາງແອດມິນກະຊິມີສ່ຳນີ້ເນາະ ໃນການເຄັດລັບໃນການຮຽນພາສາອັງກິດງ່າຍໆເນາະ. Okay, that's it for today. I'm Siton Kamongsa. Thanks very much for watching. Please press like and share this video to your friends. And don't forget to comment down below on the comment section if you have any suggestions or what's your English problem that you want us to help and make a next video. Okay, thank you. See you next video. Bye.